ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ໄດ້ເສົາອັນນີ້ວ່ານີ້ເປັນເສົາເອກເສົາໂທນະ. ແລ້ວອີກຕົ້ນໜຶ່ງເດ້ ອັນນີ້. ໂອ້ ເຈົ້າຄາດໄວ້ບໍ່ພາດເນາະ. ຈະເຂົ້າຫ້ອງນອນເນາະ ບໍ່ແມ່ນຫ້ອງນີ້ຊິໄປເຮັດຫຍັງເດ້. ດຽວມັນຊິແທກ ໃຫ້ທາງນີ້ຂຶ້ນກ່ອນ. ສີດຢາໃຫ້ເບິດທຸກຕົ້ນເລີຍວ່າ. ຂະໜາດລົມພັດຢູ່ຕົວະ. ເອົາໄປທາງຫຼັງພຸ້ນກ່ອນ ກ່ອນບໍ່ຊິບໍ່ເກະກະເນາະ. ຖ້າທີມງານກ່ອນ ລູກຄ້າໂທຫາເດ້. ອອກລະດັບມັນຊິບໍ່ມີຜົນຫວາເນາະ. ເອົາອອກແລ້ວ ບໍ່ ອັນ ຕໍ່ຢູ່ ແຕ່ກໍໝາຍບັດພວກເຈົ້າຄຶງເອັນພຸ້ນເດ້ຊັ້ນນະ. ຊິເອົາແປ້ນອອກກ່ອນເທື່ອ. ທີນີ້ ຈິດໄວ້ ມາກໍມາແປະໃສ່ກັນເຄິ່ງເຊັນແລ້ວກໍຕອກ. ແລ້ວແຕ່. ເອົາທາງໜ້າຕົວະພາໄປນະ. ທາງກົກຫົວມັນເພີ່ມນ້ຳໜັກໄປ 10 ກິໂລອີກເນາະ. ດຽວ. ໂອ້ຍ ລູກສາວຄືຈາມໃຫ້ລະ ລູກສາວຄືຈາມໃຫ້ລະ ສະນັ້ນເປັນໂຄວິດໄປລະ. ຄືໝູສີດຽວບໍ່? ບ່ອນນີ້ຄືຫາງນາກດຽວບໍ່? ໂຮງງານຕາກ ເອົາ ແມ່ນ. ຄວາມເຈັບຈະບໍ່ໄດ້ ຄວາມໄຂ້ຈະບໍ່ມີ ທຸກປີຈະເລີນພອນ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ສາທຸ. ກຸ່ມບຶກເສົາ. ຊ່າງກໍຍັງບໍ່ໄດ້ເຊົາເມື່ອຍ ຊ່າງ. ເອົາ ໃຫ້ພະຄ້ຳເສົາ. ເອົາມັນໝົດແລ້ວ ເອົາ ເອົາຍົກ ຍົກ ເອົາຍົກ ຍົກກັນ ເອົາໄມ້ຄ້ຳຂຶ້ນ ຄ້ຳຂຶ້ນ ຄ້ຳໄປ ຄ້ຳຂຶ້ນ ດັນມາ ດັນຂຶ້ນໄປ. ຍົກ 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 ຊ່ອຍໆກັນອີກ ເຂົ້າມາອີກ ເຂົ້າມາອີກ ມາອີກ ມາອີກ ເຂົ້າມາອີກ ໃສ່ໄມ້ດອກ ເອົາ ເອົາ ເຂົ້າມານີ້ ຍັບອອກໄປ ຍັບອອກໄປ ເທົ່ານັ້ນ ຍັບອອກໄປ ຍັງ ຍ້າຍໄມ້ ປາ ປາກັນເດີ ມັນໜັກເດ້ ປາກັນເດ້ ເບິ່ງກັນກ່ອນເດ້ ຈັບຂອງກ່ອນ ປະຄອງກ່ອນ ໂອ້ ມັນພິລຶກກວ່າເດ້ ສີ່ເຄິ່ງ ສີ່ເຄິ່ງ. ຂະໜາດບໍ່ທັນໄດ້ຕໍ່ຍັງອຶ້ງຕຶງຕາແລ້ວເນາະ. ມັນບໍ່ໄດ້ຕ່ຳເລີຍເນາະ ຂະໜາດບໍ່ທັນໄດ້ຕໍ່ເນາະພໍ່ເນາະ ບັດຂຶ້ນພື້ນພຸ້ນແຫຼະ. ໂອ້ ວ່າແຕ່ຍົກແລ້ວເພິ່ນກໍເມືອໂລດ ບໍ່ສົນຫຍັງເລີຍເນາະ. ຮ້ອນແຮງແລ້ວເນາະ ເອື້ອຍເນາະ. ວ່າແຕ່ຍົກແລ້ວ ລາວກັບພໍອອກວ່າຊັ້ນເດ້.